ບໍ່? ບໍ່ ທ່ຽວເອົາ. ທ່ຽວອະ? ມີເງິນກະທ່ຽວ ບໍ່ມີເງິນກະນອນ. ນອນເອົາ. ຕອນນີ້ຍັງເຫຼືອແຕ່ສາມສາວພີ່ນ້ອງ. ຜູ້ທີສີ່ ຜູ້ທີ່ຖືກສີ່ແມ່ນໄປແລ້ວພີ່ນ້ອງ. ແມ່ນ ຍັງເຫຼືອແຕ່ສາມ. ເຫຼືອແຕ່ສາມຄົນ. ຜູ້ທີສີ່ ອ້າຍມາບັດສາມຄົນນະ ຄັນແມ່ນອ້າຍມາສີ່ຄົນກະໄດ້ຫຍັງ. ແມ່ນ ໜຶ່ງ ສອງ ສາມ ສີ່. ສີ່ ຜູ້ນີ້ ຜູ້ໃດທີ່ຖືກສີ່ໃຊ່ໄໝ? ຜູ້ໃດຊິເປັນເລກສີ່? ເອີ ແມ່ນ ຫຼືອ້າຍສົມບູນໄດ້ຖືກສີ່. ເຈົ້າບໍ່ຊິເປັນສີ່? ຊື້ນຳກັນ. ສາມໝຶກບໍ່ຊິຖືກສີ່? ແມ່ນ. ໂອ້ ຕາຍເລີຍ. ອໍ ຖືກຄົນທີສີ່ ທຸກຄົນ ບໍ່ແມ່ນວ່າຖືກສີ່ ຖືກຄົນທີສີ່. ໂອເຄ ຫຍອກເຂົາເຈົ້າພີ່ນ້ອງເອີຍ ເຂົາເຈົ້າກໍມີຄວາມສຸກອັນນີ້. ບາຍບາຍ ສວຍ ຈຸບ ເຈີບ ເອີຍ. ປາ. ສະບາຍດີ ສະບາຍດີ FC ຝັ່ງລາວຝັ່ງໄທຄືເກົ່າເນາະພີ່ນ້ອງເນາະ. ຍິນດີຕ້ອນຮັບ FC ເຂົ້າສູ່ຊ່ອງບ່າວຜູ້ໄທຄືເກົ່າເນາະພີ່ນ້ອງ. ມື້ນີ້ບ່າວຜູ້ໄທຢູ່ເຮືອນຂອງນ້ອງສາວດີຄືເກົ່າເນາະພີ່ນ້ອງ. ແລະ ມີສາວໆເພິ່ນ ມີນ້ອງໝຶກ ນ້ອງສາອັນ ແລ້ວກະສາວແຕະເນາະພີ່ນ້ອງ ສາວດີພີ່ນ້ອງ. ເພິ່ນຢູ່ໃນເທິງເຮືອນຂອງນ້ອງສາວດີແລ້ວພີ່ນ້ອງ. ດຽວບ່າວຜູ້ໄທຊິເຂົ້າໄປຖາມນ້ອງເນາະພີ່ນ້ອງ. ເປັນຈັ່ງໃດກະໄປຕິດຕາມຊົມນຳກັນພີ່ນ້ອງເອີຍ. ຕອນນີ້ບ່າວຜູ້ໄທກະຂຶ້ນມາຢູ່ເທິງເຮືອນຂອງນ້ອງສາວດີແລ້ວເນາະ. ຕອນນີ້ສາວໆໂສດກະສີ່ຄົນເນາະພີ່ນ້ອງ ນັ່ງຢູ່ນຳກັນເນາະ. ສະບາຍດີນະທັງສີ່ຄົນ. ສະບາຍດີ ສະບາຍດີນ້ອງດີ. ໂອ້ ສີ່ຄົນ. ນ້ອງມາສີ່ຄົນຕິນີ້? ແມ່ນ. ໂອ້ ອ້າຍມາສາມບໍ່? ອ້າຍມາສາມ ອ້າຍມາສາມບໍ່? ແຕ່ອ້າຍມາສາມເນາະ. ນ້ອງມາ ນ້ອງມາສີ່ພີ່ນ້ອງ. ມີແຕ່ຜູ້ຈົບໆງາມໆພີ່ນ້ອງເອີຍ. ຄົນນີ້ແມ່ນເສື້ອແດງ ແມ່ນເປັນ ຄື FC ຂອງບ່າວຜູ້ໄທຄືຊິຮູ້ໝົດແລ້ວເນາະພີ່ນ້ອງເນາະ. ອັນນີ້ຊິແນະນຳຕື່ມເນາະ. ອັນນີ້ກໍແມ່ນນ້ອງໝຶກແມ່ນບໍ່? ແມ່ນ. ຕໍ່ໄປແມ່ນນ້ອງສາວ ຕາແອະ ຕາແອະ. ນ້ອງຫຍັງ? ສະອັນ ສະອັນ. ອັນນີ້ແມ່ນນ້ອງສາວດີເນາະພີ່ນ້ອງເນາະ. ແນະນຳຫຼາຍເທື່ອກໍຢ້ານ FC ອັນນັ້ນເນາະພີ່ນ້ອງ ຊິເບື່ອຊື່ອີກເນາະ. ເອີ ເອີ ຄົນກໍມີແຕ່ຜູ້ງາມພີ່ນ້ອງເອີຍເນາະ. ສາວສະອັນ ສາວສະອັນ ແຕ່ລະຄົນກະ ສາວ ກະແຕະ ບໍ່ໄດ້ອອກ ບໍ່ໄດ້ອອກສວນ ບໍ່ໄດ້ອອກໄຮ່ມື້ນີ້ ນະ ກະແຕະ ນະ. ແມ່ນ ເຂົາເຈົ້າພັກເດ້ ແຕະປຶບ ແມ່ນບໍ່ນ້ອງ? ພັກບໍ່? ຄັນບໍ່ກະປົກກະຕິແມ່ນໄດ້ອອກໄຮ່ເບິດທຸກມື້ເນາະ. ຊື່ນ້ອງເພິ່ນຢູ່ເຮືອນເນາະມື້ນີ້ເນາະພີ່ນ້ອງເນາະ. ໂອ້ ເປີດເພງດັງເລີຍພີ່ນ້ອງເອີຍ ຢູ່ບ້ານຂອງນ້ອງ ສາວໆສີ່ຄົນພີ່ນ້ອງ. ໃຫ້ເປັນເບີ ເປັນເບີໃຫ້ເລີຍພີ່ນ້ອງ. ໃຜ FC ເລືອກເລີຍເນາະ ໃຜຊິເປັນເບີ 1 ເບີ 2 ເບີ 3 ເບີ 4 ກໍເລືອກເອົາພີ່ນ້ອງເອີຍ. ນີ້ ແຕ່ບ່າວຜູ້ໄທນີ້ໃຫ້ເບີ 1 ໄປເລີຍ ທັງສີ່ຄົນນີ້ ສີ່ນຳເບີເລີຍ ເພາະວ່າຊິໃຫ້ເບີ 4 ກໍບໍ່ໄດ້ ໃຫ້ເບີ 1 ເບິດ. ແມ່ນໆ ໃຫ້ເທົ່າທຽມກັນນັ້ນເລີຍນະ. ແມ່ນໆ ເບີ 1 ເບິດເລີຍ ດັບເບິນ 1 ຄືຊິບໍ່ມີເນາະ. ໂອ້ ມີແຕ່ຄົນງາມໆທັງນັ້ນເລີຍ. ໂອ້ ສວຍປະຈຳໝູ່ບ້ານແມ່ນບໍ່? ງາມໆ ງາມກວ່າໝູ່ບໍ່? ສາວດິດນີ້ສາວ ໝູ່ງາມ ສາວສາວສາວລື ສາວມືສອງ ສາວລູກຕິດນີ້. ໂອ້ ສາວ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 ລື ແມ່ນ ເພາະວ່າອັນງາມກວ່າໝູ່ກໍເລີຍໄດ້ຜົວກ່ອນໝູ່. ແມ່ນໆ ເພາະວ່າລາວງາມແຫຼະ ລາວ ແມ່ນ ລາວຍັງງາມເດ້ ຄັນມີລູກໜຶ່ງຍັງງາມຢູ່. ໂອ້ ສາວແມ່ຮ້າງມະຫາສະເໜ່. ແມ່ນ ຄັນບໍ່ ຕອນບໍ່ມີ ຕອນຍັງບໍ່ມີລູກນີ້ແຮງງາມ. ໂອ້ ງາມແຫຼະ. ອັນນີ້ກໍແມ່ນເປັນນ້ອງສະອັນນີ້ ສະອັນຕໍ່ໄປແມ່ນ ສາວສະອັນ ອັນນີ້ ແຮງງາມອັນນີ້. ແມ່ນ. ຄັນມີລູກ ຈັກປີ ມີລູກໜຶ່ງແຮງງາມ. ປະມານ 15 ປະມານ 15 ປີ. ຄົນນັ້ນເດ້ ນ້ອງແຕະເດ້? 14. ຄົນນັ້ນເດ້ ນ້ອງປາໝຶກເດ້? 18. 18 ປີ. ໂອ້ 18 18 ປີນີ້ເຖົ້າແລ້ວ. ປີໜ້ານີ້ຊິເຂົ້າແລ້ວ ປີໜ້າ. 19 ປີນີ້ເຖົ້າເລີຍໃດ ຖືວ່າບໍ່ມີຄົນເອົາເລີຍ ເຖົ້າຂ້າງບ້ານເລີຍບັດນີ້. ເຖົ້າຂ້າງບ້ານ. ບໍ່ ປີນີ້ 18 ປີໜ້າ 19 ພໍດີເຂົ້າເລີຍ. ເອີ ບໍ່ຢອກ ບໍ່ຢອກ ນ້ອງມຶງເນາະ. ອໍ ພໍດີເຂົ້າ 19 ປີຫັ້ນບໍ່? ແມ່ນ ພໍດີເຂົ້າເລີຍ 19 ປີ. ແຕ່ບ້ານເຮົານີ້ ມີແຕ່ຄົນສວຍເລີຍ. ແມ່ນ. ເອົາປາໝຶກວ່າ ອັນ ແຮງງາມເລີຍ ສັກເຂົ້າໄຮ່ບໍ່? ຢູ່ໄກບໍ່ປາໝຶກ? ໄກ ບ່ອນໄປສັກເຂົ້າໄຮ່ໄກບໍ່? ແມ່ນ. ໄປຈັກຫຼັກຈັ່ງຮອດ? ປະມານ ປະມານ 1 ຫຼັກ. ປະມານຫຼັກໜຶ່ງ ບໍ່ໄກເດ້ ບໍ່ໄກ. ຊິນ້ອງຂີ່ລົດຈັກໄປຕິ? ລົດຈັກໄປ. ເອີ ຮອດເລີຍບໍ່ ບ່ອນສັກເຂົ້າໄຮ່ນີ້? ແມ່ນ. ໂອ້ ຢາກໄປສັກເລີຍວ່າ ພາໄປສັກດີກວ່າ. ໄປບໍ່ໄດ້ ຢາກໄປສັກເຂົ້າໄຮ່ ຢ້ານອ້າຍລຳບາກ. ໂອ້ຍ ບໍ່ຢ້ານ ບໍ່ຢ້ານຄວາມລຳບາກເລີຍ. ທີມງານອ້າຍລຳບາກກວ່ານັ້ນ ຍັງກວ່າ. ແມ່ນ ບຸກນ້ຳລຸຍໄຟ ຂະໜາດມານະ ຝົນຕົກຮຳສາມເທື່ອຍັງມາຮອດພີ້. ລຸຍຝົນມາບໍ່? ລຸຍຝົນມາ ຜິດເຈົ້າຂອງໃສ່ເສື້ອກັນຝົນຜິດດ້ານ ປຽກຄືເກົ່າ. ມັນມາເບິ່ງໃສ່ເສື້ອກັນຝົນຜິດ ໂອ້ຍ ໂພດໂພ. ນ້ອງມຶກນີ້ ນ້ອງຂອງນ້ອງໃຜ ໃຜເອົານ້ອງ? ເອົາໄປຢູ່ໄຮ່ແລ້ວ. ໂອ້ ເຂົາໄປໄຮ່. ແມ່ນ. ໂອ້. ເອົາ ຄິດວ່າລູກເຈົ້າໄດ້ ບໍ່ແມ່ນບໍ່? ບໍ່ແມ່ນ. ໂອ້ ມີແຕ່ ພໍ່ແມ່ເອົາໄປຢູ່ໄຮ່ເລີຍ. ມີແຕ່ນ້ອງດີນີ້ມີລູກອະ. ແມ່ນ. ໂອ້ ສາມຄົນນີ້ຖືວ່າຍັງບໍ່ມີໃຜແມ່ນບໍ່? ແມ່ນ. ຍັງວ່າງຢູ່ບໍ່? ສາມຄົນນີ້ໂສດຢູ່ຕິ? ໂສດ. ໂສດ ໂສດແຕ່ບໍ່ສົດ. ສົດ. ໃຜສົດ ໃຜສົດແນ່ນີ້? ສົດ ສົດ. ຄົນນີ້ບໍ່ສົດ. ສົດບໍ່? ຂ້ອຍບໍ່ສົດ. ບໍ່. ບໍ່ ເຈົ້າລະສົດ. ສົດຫັ້ນແຫຼະ ຊິບໍ່ສົດ. ສົດ ສົດ ສົດແຕ່ຕອນນັ້ນ ແຕ່ຕອນນີ້ບໍ່. ນ້ອງອັນ ນ້ອງມຶກ ສົດຢູ່ບໍ່ນ້ອງ? ສົດ 50. ສົດ 50. ໂອ້ ສະແດງວ່າບໍ່ສົດເລີຍ. ເອີ ສົດ 50. ສົດ 50 ເປີເຊັນ ພີ່ນ້ອງ. ນ້ອງແຕະເດ້? ສົດລ້ານເລີຍ. ລ້ານເປີເຊັນເລີຍ. ຄົນນີ້ເດ້ຈ້າ ນ້ອງຊານເດ້? 50 ຄືກັນ. 50. ໂອ້ ສະແດງວ່າບໍ່ສົດນະບໍ່ນີ້. ໂອ້ ຢອກເດີ ຢອກເດີ. ສະແດງວ່າບໍ່ສົດເນາະ. ສະແດງວ່າມີແຕ່ນ້ອງແຕະໂສດຄົນດຽວພຸ້ນນະ ລ້ານເປີເຊັນ. ສະແດງວ່າມີອັນຄົນໂສດປະມານເຄິ່ງໜຶ່ງກໍມີ. ແມ່ນ. ສົດເຄິ່ງໜຶ່ງ ໂສດກໍປະມານເຄິ່ງໜຶ່ງບໍ? ຫຼືໂສດກໍໂສດໝົດບໍ? ໂສດນີ້ ໂສດໝົດເລີຍບໍ? ໂສດເບິດ ໂສດເບິດ. ໂສດໝົດ. ໂສດເບິດ. ແຕ່ວ່າສົດ 50. ສົດນັ້ນ ພຽງແຕ່ 50 ເປີເຊັນ. ເອີ ພຽງແຕ່ 50 ເປີເຊັນ. ມີແຕ່ຜູ້ດຽວລ້ານເປີເຊັນເນາະໄດ້. ໂອ້ ບໍ່ຕ້ອງແຕ່ ແມ່ນບໍ່ແຕ່ ແມ່ນ ເຈົ້າບາບໄດ້ແຕ່ ເຈົ້າຕົວະອ້າຍ. ເຈົ້າຕົວະ ຄັນຕົວະເປີເຊັນ. ແທ້. ສົດແທ້ນະນ້ອງ. ແມ່ນ. ໂອ້ ເຮັດແນວໃດຈັ່ງຊິຮູ້ວ່າສົດບໍ່ສົດນີ້? ເຮັດ ພິສູດໄດ້ບໍ່? ເບິ່ງໜ້າວະ. ເບິ່ງ ເຮົາເບິ່ງຄົນແບບໃດແບບຈັ່ງຮູ້ວ່າສົດ? ເບິ່ງ ເບິ່ງ ເບິ່ງພາຍນອກ ໜ້າຕາເຂົາເຈົ້າ ເບິ່ງແບບໃດ? ເບິ່ງແບບໃດນ້ອງ? ເບິ່ງແບບໃດຮູ້ສົດ? ເຮົາເບິ່ງຜູ້ຍິງແບບໃດ? ເຮົາຮູ້ຢູ່ບໍ່? ພໍຮູ້ຢູ່ບໍ່? ພໍຮູ້ຕົວເອງຢູ່ບໍ່? ບໍ່ຮູ້ ບໍ່ຮູ້ເນາະ. ຕົວມັນເນາະ. ເອີ ບໍ່ ຍັງເບິ່ງພາຍນອກຢູ່ໃນໂຕ ໂອ້ ຜູ້ນີ້ສົດ ຜູ້ນີ້ບໍ່ສົດ. ຮູ້ຈັກບໍ່? ບໍ່ຮູ້ເນາະ. ບໍ່ຮູ້ເລີຍແມ່ນບໍ່? ເອີ ບໍ່ຮູ້ເນາະ. ອໍ ນີ້ຄົນສົດຕ້ອງຄົນນີ້. ນ້ອງແຕະເພິ່ນວ່າໂສດຄົນດຽວ ນ້ອງແຕະວ່າ ລ້ານເປີເຊັນພີ່ນ້ອງເພິ່ນ. ກະນັ້ນນ້ອງມຶກກະ 50 ນ້ອງສະອັນ 50 ສ່ວນນ້ອງດີແມ່ນ ນ້ອງດີແມ່ນ 100 ເປີເຊັນບໍ່? 100 ເປີເຊັນຄືບໍ່ສົດ. ບໍ່ສົດບໍ່? ແມ່ນ ແມ່ນ. ບໍ່ແມ່ນວ່າ ແມ່ນວ່າສົດ 100 ເດ້. ເອີ ສົດ 100 ເປີເຊັນເພິ່ນ. ໂອ້ ໂອເຄ. ສົດປອມບໍ່ ຫຼືສົດແທ້? ເອີ ສົດແທ້ ສົດແທ້ເນາະ. ສົດແທ້ເລີຍ. ລະຢອກເປັນໄດ້ຊຳ. ໂອ້ ສົດແທ້ພີ່ນ້ອງເພິ່ນນະ. ເປັນຕາຢາກມາຢອກເດ້ຜູ້ສາວຢູ່ເຂດນີ້ພີ່ນ້ອງ ສາວຊົນເຜົ່າມັງກອງພີ່ນ້ອງ. ບໍ່ນ້ອງຢາກມາຢອກຢູ່ບໍ່? ຢາກມາຢອກຢູ່. ຢອກບໍ່ເປັນປານໃດ. ຢອກບໍ່ເປັນປານໃດຜູ້ສາວເນາະ. ເຈົ້າຢອກເປັນຜູ້ສາວແບບໃດ? ເປັນແຕ່ອ້າຍ. ຢອກເປັນແບບໃດ? ຖ້າຄາລົມຂອງນ້ອງດີນີ້ບໍ່ງ່າຍ. ນ້ອງອັນນະ ນ້ອງມຶກ ນ້ອງມຶກ. ເອີ ນ້ອງດີນັ້ນຢູ່ນີ້ ອັນນີ້ນ້ອງສະອານ ນ້ອງແຕະບາດດຽວ ເຈີຄຳວ່າໄມ່ສົດເລີຍ ໂຕະແຕະປັບ ສົດຢ່າງດຽວ ຄຸນໄມ່ສົດ 100 ເປີເຊັນ ມັນບອກ. ເອີ ແຕະບາດດຽວ ແຕະເທື່ອດຽວ ແຕະຄັ້ງດຽວ. ຄົນນັ້ນຄືນ້ອງປາໝຶກ. ເອີ ແມ່ນ ແມ່ນ ແມ່ນແທ້ບໍ່ປາໝຶກ? ແມ່ນ. ອໍ ບໍ່ເຫັນໃຊ່ປານນັ້ນເນາະ. ດຽວໄປອັນເຮືອນນ້ອງປາໝຶກເດີ ຈັກໜ້ອຍຊິພາເພິ່ນພາໄປເລາະບ້ານ ໄດ້ບໍ່? ໄດ້. ດຽວ ໂອ້ຍ ຂ້ອຍຢາກໄປສອນອີ່ຫຍັງນຳເຈົ້ານະ ສອນກຸ້ງ. ສອນຫຍັງ? ສອນກຸ້ງ ສອນປາໝຶກແລ້ວ. ເອີ ສອນປາໝຶກເນາະ. ມີບໍ່ປາໝຶກຕົວນີ້? ມີນີ້ຜູ້ດຽວນີ້. ເອີ ໂຕໃຫຍ່ ໂຕບັກໃຫຍ່ ຊ່ຳໃສ່ຊິປີ້ງເລີຍ. ແມ່ນ ຊ່ຳຊິກິນເບິດມື້. ກິນເບິດມື້. ເບິດມື້ກິນກໍໄດ້ເນາະ. ແມ່ນ. ກິນມັນບໍ່ເບິດບໍ່? ກິນເທົ່າໃດກໍບໍ່ໝົດ. ກິນເບິດມື້ເທົ່າໃດມັນບໍ່ເຈືອດ ກິນແຕ່ຜັກຊີ. ເອີ ກິນໄດ້ເບິດມື້ເລີຍບໍ່ນີ້ນະ? ກິນໄດ້ເບິດມື້. ອໍ ກິນມາ ສຸດຍອດ ສຸດຍອດ. ກິນໄດ້ເບິດມື້. ຂ້ອຍຊິປີ້ງປາໝຶກມື້ນີ້ ເຮັດຈັ່ງໃດກໍຕາມ ຂ້ອຍຂໍປີ້ງແນ່ນອນລະມື້ນີ້. ບໍ່ຍອມແພ້ລະເລື່ອງປາໝຶກນີ້. ໂອ້ໂຫ. ຄຸນບໍ່? ບໍ່ທ່ຽວເອົາ. ທ່ຽວອະ. ມີເງິນກໍທ່ຽວ ບໍ່ມີເງິນກໍນອນ. ນອນເອົາ. ຕອນນີ້ຍັງເຫຼືອແຕ່ສາມສາວພີ່ນ້ອງ. ຜູ້ທີສີ່ ຜູ້ທີ່ຖືກສີ່ແມ່ນໄປແລ້ວພີ່ນ້ອງ. ແມ່ນ ຍັງເຫຼືອແຕ່ສາມ ເຫຼືອແຕ່ສາມຄົນ. ຜູ້ທີສີ່ ອ້າຍມາບັດສາມຄົນນະ ຄັນແມ່ນອ້າຍມາສີ່ຄົນກໍໄດ້ຫຍັງ. ແມ່ນ ໜຶ່ງ ສອງ ສາມ ສີ່ ສີ່ ຜູ້ນີ້ ຜູ້ໃດທີ່ຖືກສີ່ໃຊ່ໄໝ ຜູ້ໃດຊິເປັນເລກສີ່? ເອີ ແມ່ນ ຫຼືອ້າຍສະບູໄດ້ຖືກສີ່ ເຈົ້າບໍ່ຊິເປັນສີ່? ຊິຊື້ນຳເພິ່ນ. ສາມໝຶກບໍ່ຊິຖືກສີ່? ແມ່ນ ໂອ້ ຕາຍເລີຍ. ອໍ ຖືກຄົນທີສີ່ ທຸກຄົນ ບໍ່ແມ່ນວ່າຖືກສີ່ ຖືກຄົນທີສີ່. ໂອເຄ ຢອກເຂົາເຈົ້າພີ່ນ້ອງເອີຍ ເຂົາເຈົ້າກໍມີຄວາມສຸກອີ່ຫຼີ ເຮຮາ. ມີຫຍັງກໍມື້ຄືນ? ກິນເບຍ ເຮົາບໍ່ໄດ້ກິນເດີ ເຮົາເດີ. ບໍ່ ມີຫຍັງມື້ຄືນນີ້ ນ້ອງວ່ານ້ອງເປັນໄຂ້. ແມ່ນ ນ້ອງອອກໄຂ້ບໍ່ຄືນ? ແມ່ນ ອອກໄຂ້. ຫ້ວຍ ອອກໄຂ້ກັບມອນ. ຢ່າເປັນອອກໄຂ່ອີກແລ້ວ. ຫ້ວຍ ຢ່າວ່າ ກິນເດີ. ບໍ່ແມ່ນອອກລູກເດ້ ແບບອອກໄຂ່ ຄົນບໍ່ໄດ້ເປັນນະໄຂ່ນະ ມີແຕ່ອອກລູກ ອອກລູກເປັນໂຕ ບໍ່ໄດ້ອອກເປັນລູກເປັນໄຂ່. ໄຂ່ຄືເຊົາໄວແທ້ ໄຂ່ຄືເຊົາໄວ. ເຊົາໄວ ເຫັນຢູ່ອ້າຍມາແລ້ວເຊົາເລີຍ. ເຊົາເລີຍເນາະ. ໄຂ່ໃຈບໍ່? ຊິມຫຍັງເດ້? ອັນນີ້ກໍແລ່ນໃຫ້ເດັກນ້ອຍເດ້ນີ້ ກິນບໍ່ທັນ ມັນລະລາຍເດ້ນີ້. ດຽວສັນກິນເອງ. ກິນໝົດບໍ່? ດຽວສັນຈະກິນໃຫ້ເທີເບິ່ງເອງ. ເວົ້າເປັນໄຂ່ ກິນກັນ. ສາວ ສາວກໍມີແຕ່ຜູ້ງາມພີ່ນ້ອງ. ມາມື້ນີ້ນ້ອງໝຶກແຮງງາມ ນ້ອງຕາແອະ ນ້ອງທັງສາມທັງສີ່ພີ່ນ້ອງ. ງາມກວ່າເກົ່າບໍ່? ປາໝຶກ ສາມສາວ ປາໝຶກ ເກືອບໄດ້ກິນປາໝຶກ. ແມ່ນ ເກືອບໄດ້ກິນປາໝຶກພີ່ນ້ອງເອີຍ. ບໍ່ ປາໝຶກແຊບ ແຊບຢູ່ບໍ່ ກິນອັນກະແລັມນະ? ແຊບ. ບໍ່ແຊບ. ບໍ່ ບ່ອນໄປຊ່ອນ ສອງສາວ ກຸ້ງລາຍເຕະກຸ້ງ ຖືກະຕ່າ. ມີອ້າຍໄປນຳ ປີ້ງຫຼາຍສ່ຳໃດກໍບໍ່ຢ້ານ. ສະແດງວ່າອ້າຍຢູ່ໄກ. ແມ່ນ. ສະແດງວ່າລົງນ້ຳ ຂ້ອຍກໍຢ້ານປີ້ງໄດ້ບັດ. ສະແດງວ່າ ບໍ່ ຄັນມີກຸ້ງກໍບໍ່ຢ້ານເນາະ ຄັນມີກຸ້ງ ຂ້ອຍຂີ້ໂຄ້ ຄັນມີກຸ້ງລາຍບໍ່ຢ້ານ ຄັນມີກຸ້ງລາຍ. ບໍ່ຕ້ອງຢ້ານ ໄປນຳນ້ອງ. ເອີ ປີ້ງນີ້ຢ້ານພວກນ້ອງເລີຍແມ່ນບໍ່? ແມ່ນ. ໂຫດ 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 ໂຫດ. ອ້າຍບໍ່ຢ້ານດອກປີ້ງ. ບໍ່ຢ້ານແຕ່ປາຜາ. ແມ່ນ. ຊຸມນ້ອງບໍ່ຢ້ານບໍ່ ປາຄໍຫຍັງ? ປາຄໍໃຫຍ່. ມີບໍ່ ອັນໃນເຊກໍມີປາຄໍໃຫຍ່ຢູ່ບໍ່? ໃຫຍ່ຊ່ຳນີ້. ເຫັນປາຄໍຈັບເອົາໄປປີ້ງກິນ. ເອີ ໂອ້ ສະແດງວ່າໃນໃຈນີ້ມັກແຕ່ປາຄໍແມ່ນບໍ່? ແມ່ນ. ແຕ່ປາຄໍວ່າຊັ້ນ. ໂອ້ຍ ສາວເອີຍ ມັກແຕ່ປາຄໍ. ປາສະໂດ ປາຫຍັງກໍບໍ່ເອົາ ປາໂດ ປາຫຍັງກໍບໍ່ເອົາ. ແຕ່ເຈົ້າຫັ້ນ ແຕ່ເຈົ້າຫັ້ນມັກປາຜາ. ມັກປາຜາກັບມັກປາເຂັງ. ເອີ ປາເຂັງໃຫຍ່ໆ ຍິ່ງມັກ. ປາແນວອື່ນກໍມັກຢູ່ ແຕ່ທຳມະດາ ປາຄໍມັກແຮງ. ເອີ ມັກແຮງ ກິນແລ້ວມີແຮງ. ວ້າຍ ປີ້ງບໍ່? ເອີ ປີ້ງບໍ່? ປີ້ງບໍ່ ຫຼືຕົ້ມປາຄໍນີ້? ກິນດິບກໍໄດ້ຕິ. ບໍ່ໄດ້ເດ້ ປີ້ງດິບນະເນາະ. ກ້ອຍບໍ່? ກ້ອຍປາຄໍບໍ່? ກ້ອຍດິບກໍຍັງກິນ. ກ້ອຍດິບບໍ່? ເຫັນຢູ່ແລ້ວ ເຂົາເຈົ້າກ້ອຍ ກ້ອຍດິບກໍໄດ້. ເອີ ກ້ອຍດິບກໍໄດ້. ແມ່ນ. ກິນແບບດິບໆກໍໄດ້. ກ້ອຍບໍ່ໄດ້ໃສ່ສົ້ມກໍໄດ້. ໂອ້ ບໍ່ໄດ້ເດ້ ເຂົາເຈົ້າເຮັດ ຫຼືວ່າຕົ້ມເນາະ ຕົ້ມປາຄໍນີ້ ຕົ້ມເອົາ. ໂອ້ ທຸກຄົນ ອັນນີ້ມີແຕ່ຜູ້ສາວສວຍໆເດ້ທັງນັ້ນ. ນ້ອງຊານນີ້ໄປໃສ? ເອີ ເອົາໃຫ້ນ້ອງແດ່ ເຫັນວ່າກໍໄດ້ມີແຕ່ກິນແຕ່ຜູ້ດຽວກິນ. ຕອນນີ້ບ່າວຜູ້ໄທກໍຊິໄດ້ຂໍອຳລາພາຈາກນ້ອງໆໄປກ່ອນເນາະພີ່ນ້ອງ ເພາະວ່າຝົນກໍຊິຕົກແລ້ວພີ່ນ້ອງເອີຍ. ໂອ້ຍ ຖາມຊິຢູ່ຖາມຫຼາຍກໍບໍ່ໄດ້ເນາະ. ນ້ອງສາວລີເພິ່ນກໍລົງໄປມ້ຽນເຄື່ອງແລ້ວພີ່ນ້ອງເອີຍ ຢູ່ແຕ່ນ້ອງໆສາມຄົນເນາະ. ພີ່ນ້ອງ ຝາກ FC ກົດໄລກົດແຊເນາະ ກົດຕິດຕາມທາງຊ່ອງ YouTube ບ່າວຜູ້ໄທເດີພີ່ນ້ອງ. ຝາກຜົນງານຂອງນ້ອງໆນີ້ແຫຼະເນາະພີ່ນ້ອງ ນີ້ ຝາກຕິດຕາມເດີພີ່ນ້ອງ. ບາຍບາຍ FC ແດ່ນ້ອງ. ບາຍບາຍ. ບາຍບາຍ ສວຍຈຸບເຈີບ ເອີຍ. ປາ.